ພອນສະຫວັນ ຫຼື ພອນສະແຫວງ ອັນໃດດີກວ່າກັນ? ມື້ນີ້ຄູເຊັງຈະເລົ່າໃຫ້ຟັງ EP ທີ 2. ມື້ນີ້ຄູເຊັງຂໍແບ່ງປັນກ່ຽວກັບພອນສະຫວັນ ຫຼື ພອນສະແຫວງໃນການຮຽນພາສາ, ທັກສະການສື່ສານ ແລະ ການຮຽນຮູ້ພາສາ, ບໍ່ວ່າຈະເປັນການຮຽນຮູ້ພາສາອັງກິດ, ພາສາຈີນ, ພາສາຍີ່ປຸ່ນ, ພາສາໄທ, ພາສາລາວ, ພາສາຫວຽດນາມ ແມ່ນມີຄວາມສຳຄັນຫຼາຍໃນການສ້າງຄວາມສຳເລັດ. ແຕ່ທ່ານຕ້ອງຮູ້ວ່າທ່ານມີພອນສະຫວັນ ຫຼື ພອນສະແຫວງໃນການຮຽນຮູ້ພາສາໃດ. ສຳລັບຄູເຊັງແລ້ວ, ຄູເຊັງໄດ້ໄປກວດເບິ່ງຈີນ ຫຼືວ່າກວດເບິ່ງ DNA ຂອງຄູເຊັງຢູ່ໂຮງໝໍກຸງເທບ. ຄູເຊັງໄດ້ຮູ້ວ່າຄູເຊັງມີເຊື້ອຊາດ ຫຼືວ່າມີຈີນທີ່ບັນພະບຸລຸດໃຫ້ມາ, ນັ້ນກໍຄືມີເຊື້ອຊາດຈີນເຖິງ 75.54%, ມີເຊື້ອຫວຽດ 21.24% ແລະ ມີເຊື້ອຄົນລາວ ຄົນໄທປະມານ 3.22%. ຄູເຊັງບໍ່ແປກໃຈເລີຍວ່າ ຄູເຊັງຮຽນພາສາອັງກິດຕັ້ງແຕ່ນ້ອຍ 5 ປີ ຈົນມາຮອດປັດຈຸບັນອາຍຸ 46 ປີ ກໍຍັງບໍ່ສາມາດເວົ້າພາສາອັງກິດໄດ້ເກັ່ງ. ແຕ່ວ່າຄູເຊັງເວລາທີ່ໄປຮຽນພາສາຍີ່ປຸ່ນ ຫຼືວ່າເລີ່ມຕົ້ນຮຽນພາສາຍີ່ປຸ່ນໃໝ່ໆ ທີ່ຄ້າຍຄຶງກັບພາສາຈີນນັ້ນ ຮູ້ສຶກວ່າຮຽນໄດ້ດີ, ຮູ້ສຶກວ່າເວົ້າໄດ້ດີ, ເວົ້າໄດ້ເກັ່ງກ່ອນການຮຽນພາສາອັງກິດ ເພາະເຊື້ອຊາດຂອງຄູເຊັງເປັນຄົນຈີນນັ້ນເອງ. ແລະ ຄູເຊັງມາກວດເບິ່ງອີກ DNA ຫຼືວ່າພອນສະຫວັນຂອງຄູເຊັງໃນການຮຽນພາສານັ້ນແມ່ນຕ່ຳຫຼາຍ, ແມ່ນ normal ແມ່ນປົກກະຕິ. ເພາະສະນັ້ນ ຄູເຊັງຕ້ອງໃຊ້ພອນສະແຫວງ ຫຼື ໃຊ້ຄວາມພະຍາຍາມໃນການຮຽນພາສາ. ໃນເມື່ອທ່ານຢາກຮູ້ວ່າທ່ານເປັນຄົນທີ່ມີພອນສະຫວັນ ຫຼື ພອນສະແຫວງ, ທ່ານຕ້ອງໄປກວດເບິ່ງຈີນ, ໄປກວດເບິ່ງ DNA ແລະ ທ່ານຈະເຂົ້າໃຈ ແລະ ຮູ້ຕົນເອງໄດ້ຢ່າງເລິກເຊິ່ງ. ຄູເຊັງເຊື່ອໝັ້ນສະເໝີວ່າຕົນເອງຈະມີພອນສະຫວັນ ຫຼື ພອນສະແຫວງກໍແລ້ວແຕ່, ຂໍພຽງແຕ່ເຮົາມີຄວາມພະຍາຍາມອັນສູງສົ່ງ, ຄວາມສຳເລັດຈະຢູ່ໃນມືຂອງເຮົາຢ່າງແນ່ນອນ. ຂໍຂອບໃຈ.